ມື້ລະຖົງ, ໂຄງການເກັບຂີ້ເຫຍື້ອເພື່ອສັງຄົມຕາມສະຖານທີ່ສາທາລະນະ, ໂດຍສະເພາະບໍລິເວນສວນສາທາລະນະແຄມແມ່ນ້ຳຂອງ, ເຊິ່ງເປັນສະຖານທີ່ພັກຜ່ອນ ແລະ ອອກກຳລັງກາຍຂອງປະຊາຊົນ. ໂຄງການນີ້ເປັນການລິເລີ່ມຂອງທ້າວປັນ ຫຼື ໃນນາມ ມິສເຕີແຊ ເຈົ້າຂອງບັນຊີຕິກຕອກທີ່ຫຼາຍຄົນຮູ້ຈັກ, ໂດຍໄດ້ເລີ່ມເກັບຂີ້ເຫຍື້ອມື້ລະໜຶ່ງຖົງໃນຕອນເຊົ້າ ແລະ ຕອນແລງ ຫຼັງຈາກທີ່ອອກກຳລັງກາຍ, ພາຍໃຕ້ແນວຄວາມຄິດເກັບມື້ລະໜ້ອຍແຕ່ຕໍ່ເນື່ອງ. ໂດຍ ສະບາຍດີ. ສະບາຍດີ. ໂດຍ ສະບາຍດີ. ສ່ວນຂ້ອຍຊື່ປັນເດີ ປັນ ມາຈາກໂຮງແຮມປາກເຊ ເຮັດວຽກຢູ່ຫັ້ນ ແລະ ເຮົາມາຢູ່ປາກເຊນີ້ໄດ້ 2 ປີແລ້ວ. ເປັນຫຍັງຈຶ່ງມາເຮັດ? ເລີ່ມແລກເລີຍແມ່ນແຕ່ກີ້ຫັ້ນ ມັນຈະເປັນຫຍ້າແບບຫຍ້າ ເຂົາເຈົ້າເອີ້ນຫຍ້າອີ່ຫຍັງເກາະ ອັນນີ້ນະ ເຕັມໆເລີຍ. ແລ້ວບາດນີ້ເຈົ້າແຂວງເພິ່ນລົງທຶນໃໝ່ ເພິ່ນເອົາອັນປູນອີ່ຫຍັງມາໂບກອອກຈັ່ງຊີ້ ແລ້ວມັນກະມັນສະອາດຂຶ້ນ ມັນງາມຂຶ້ນວ່າຊັ້ນຊະ. ແລະ ຜະເອີນທີ່ວ່າເຮົາຫັ້ນເປັນຄົນທີ່ວ່າມັກມາແລ່ນ ແລ້ວກໍມັກມາຖ່າຍວິວອີ່ຫຍັງຢູ່ແຄມຂອງປາກເຊນີ້ ເພາະວ່າມັນງາມ. ແລະ ບໍ່ໄດ້ມາສາມມື້ ມື້ນັ້ນມາແລ່ນຕອນແລງ ມາແລ້ວກໍເຫັນຂີ້ເຫຍື້ອເຕັມເລີຍ. ເຮົາມາແລ່ນເພື່ອສຸຂະພາບ ຫາກແຕ່ວ່າແມ່ນອີ່ຫຍັງຂີ້ເຫຍື້ອຢູ່ຂ້າງໆອີ່ຫຍັງຫັ້ນນະ ມັນເຕັມ ມັນຮູ້ສຶກແບບມັນບໍ່ແມ່ນເພື່ອສຸຂະພາບແລ້ວອັນນີ້ນະ ມັນເປື້ອນເກີນໄປ. ທັງໆທີ່ວ່າເພິ່ນເຮັດໃຫ້ມັນງາມແລ້ວ ແຕ່ວ່າເຮົາບໍ່ຮູ້ຮັກສາ. ແລ້ວນ້ອງກໍຄິດວ່າຊິລອງຊອກຫາຄົນມາເຮັດ ແລ້ວກໍເລີຍຖ່າຍຂີ້ເຫຍື້ອຫັ້ນ ແລ້ວກໍໂພສລົງ. ປາກົດວ່າກໍມີຄົນມາສົນໃຈຫຼາຍ ແລ້ວກໍຄືປຸກກີ້ ແລ້ວກໍເຕົານີ້ ເພິ່ນຄິດວ່າເຮົາກໍຢາກມາເຮັດແຕ່ດົນແລ້ວ ແຕ່ວ່າເຮົາບໍ່ຮູ້ຊິເລີ່ມຈັ່ງໃດ. ຄັນເຮົາເຮັດ ແມ່ນຜູ້ໃດຊິມາເກັບນຳເຮົາ? ລາວກໍບໍ່ຮູ້ຊິເຮັດ. ອັນນີ້ເນາະ ສ່ວນຫຼາຍ ຄົນສ່ວນຫຼາຍທີ່ວ່າຕັ້ງຄຳຖາມ ແຕ່ ໂຄງການເຮົາເນາະ ແມ່ນ ແລ້ວເປັນຫຍັງເຂົາຈຶ່ງຊື່ໂຄງການອັນມື້ລະຖົງ? ມື້ລະຖົງນີ້ ມື້ລະຖົງນີ້ແມ່ນເຮົາຄົນດຽວ ລະຄັນເຮົາຊິເກັບເບິດບາດດຽວເລີຍຫັ້ນ ມັນເປັນໄປບໍ່ໄດ້. ເຮົາກໍເລີຍ ມື້ລະຖົງກໍຄື ຂ້ອຍຊິມາເຮັດຕາມແຮງທີ່ຂ້ອຍເຮັດໄດ້. ຂ້ອຍຈະເກັບມື້ລະຖົງ ເຖິງວ່າມັນຊິໜ້ອຍກໍຢ່າ. ທ້າວປັນ ຫຼື ມິສເຕີແຊ ກ່າວວ່າ ຕົນເອງເປັນຄົນຮັກສິ່ງແວດລ້ອມ ຈຶ່ງມີແນວຄວາມຄິດຢາກເຫັນບໍລິເວນສວນສາທາລະນະແຄມຂອງມີຄວາມສະອາດ, ເໝາະແກ່ການພັກຜ່ອນ ແລະ ການອອກກຳລັງກາຍຂອງທຸກໆຄົນ, ພ້ອມທັງເປັນການຊ່ວຍສ້າງຄວາມສວຍງາມໃຫ້ແກ່ນະຄອນປາກເຊອີກດ້ວຍ. ສຳລັບເຮົາແລ້ວ ຊິວ່າຈັ່ງໃດ ຖ້າຄັນຢາກມາຮ່ວມກິດຈະກຳນຳເຮົາ ຕິກຕອກຂອງເຮົາຫັ້ນຊື່ມິສເຕີແຊ ມິສເຕີແຊແມ່ນຊື່ຂອງເຮົາເອງນີ້ແຫຼະ ຊື່ປັນ ກັບແບ່ງປັນ ແບ່ງປັນເລື່ອງລາວອີ່ຫຍັງຕ່າງໆ ແລ້ວບັດນີ້ເຮົາກໍຢາກແບ່ງປັນສັງຄົມ ກໍຄືຊ່ອຍເຫຼືອສັງຄົມ ໂດຍ ແລະ ຖ້າໃຜທີ່ວ່າຢາກມາຮ່ວມກິດຈະກຳ ຫຼືບໍ່ວ່າຊິເປັນມື້ໃດກໍຢ່າ ທັກເຂົ້າມາທາງຕິກຕອກຫັ້ນໄດ້ ຫຼືວ່າຄັນເຫັນຢູ່ເຟສກໍທັກມາທາງເຟສກໍໄດ້. ດຽວປັນນັດມື້ໃຫ້ວ່າເຮົາຊິມາເກັບມື້ໃດ, ແຕ່ວ່າທຸກໆເຊົ້າ 6 ໂມງ ປັນຫັ້ນຊິມາຕະຫຼອດ ເພາະວ່າມາອອກກຳລັງກາຍ ໂດຍ. ເຊິ່ງພາຍຫຼັງເລີ່ມໂຄງການກໍໄດ້ຮັບການຕອບຮັບເປັນຢ່າງດີ, ໂດຍມີຜູ້ທີ່ສົນໃຈເຂົ້າຮ່ວມເພີ່ມຂຶ້ນ, ໂດຍສະເພາະກຸ່ມຊາວໜຸ່ມໄວໜຸ່ມທີ່ເຫັນໄດ້ເຖິງຄວາມສຳຄັນຂອງການຮັກສາສິ່ງແວດລ້ອມ ແລະ ຢາກມີສ່ວນຮ່ວມໃນການພັດທະນານະຄອນປາກເຊໃຫ້ໜ້າຢູ່ຍິ່ງຂຶ້ນ. ເລີ່ມແລກເລີຍກໍຄື ຖ້າຖາມວ່າເປັນຫຍັງຕ້ອງມາເຮັດຈັ່ງຊີ້ ກໍຄືຄວາມມັກສ່ວນໂຕເລີຍ ແລະ ອີກຢ່າງ ຖ້າເຮົາຮັກສາຄວາມສະອາດຊ່ວຍກັນ ມັນກະຊິຈົບງາມໃນການເບິ່ງ ຫຼືວ່າມັນບໍ່ເປັນພິດຕໍ່ສິ່ງແວດລ້ອມ ກໍຄືບໍ່ເປັນພິດຕໍ່ສັດນ້ຳ ກໍຄືຈັ່ງຊີ້ ມັນຈະຢູ່ແຄມນ້ຳເນາະ ຖ້າວ່າຖົງ ຫຼືວ່າເສດແກ້ວອີ່ຫຍັງຕ່າງໆ ກໍແລ້ວແຕ່ທີ່ຕົກລົງໄປໃນນ້ຳ ມັນກໍຊິເປັນພິດໃຫ້ສັດນ້ຳ. ໂດຍ ຂອບໃຈ. ໂດຍ ນ້ອງຊື່ປຸກກີ້ເດີ ເປັນເຈົ້າຂອງຮ້ານເຮໂລຊາ ຊານົມໄຂ່ມຸກເນາະ. ຄືແຕ່ລະມື້ແມ່ນນ້ອງໄດ້ມາອອກກຳລັງກາຍ ແລ້ວກະເຫັນວ່າມັນຂີ້ເຫຍື້ອແມ່ນຫຼາຍ ກະເລີຍ ແລ້ວກະຮູ້ສຶກວ່າມີແບບຊາວຕ່າງຊາດມາທ່ຽວຫຼາຍນະ ກະເລີຍຮູ້ສຶກວ່າຢາກປຸກລະດົມຊ່ວຍກັນໃຫ້ມາທຳຄວາມສະອາດ ບໍ່ຢາກໃຫ້ມີຂີ້ເຫຍື້ອເນາະ ຢາກໃຫ້ບ້ານເຮົາສະອາດ ວ່າຊັ້ນຊະ. ໂດຍ ປະມານນີ້. ໂຄງການມື້ລະຖົງນັບເປັນແບບຢ່າງທີ່ດີຂອງການເລີ່ມຕົ້ນຈາກບຸກຄົນດຽວ, ແຕ່ສາມາດຂະຫຍາຍເປັນພະລັງຮ່ວມຂອງສັງຄົມ ເພື່ອຮ່ວມກັນຮັກສາຄວາມສະອາດ ແລະ ສ້າງພາບລັກທີ່ດີໃຫ້ແກ່ນະຄອນປາກເຊໃນອະນາຄົດ.